ຍອມຮັບວ່າຄົນລາວມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະຄົນແຂວງສະຫວັນນະເຂດນີ້ເປັນແຂວງທີ່ໃຫຍ່ ແລ້ວກະຄົນມາຫາເງິນປະເທດໄທຈະຫຼາຍ. ຂອບຄຸນແບບວ່າປະເທດໄທ, ຂອບຄຸນຄົນໄທທີ່ແບບວ່າໃຫ້ໂອກາດຄົນລາວຫຼາຍໆຄົນທີ່ແບບວ່າເຂົ້າມາສູ້, ເຂົ້າມາແບບວ່າມາຫາເງິນ ມາແບບວ່າເພື່ອຄອບຄົວເນາະ, ເພື່ອຄວາມຢູ່ລອດຂອງຄອບຄົວນະ, ເພື່ອຄວາມຫວັງຄວາມຝັນ. ເພາະວ່າຍັງມີຫຼາຍຄົນທີ່ແບບວ່າຢາກໄດ້ໃນສິ່ງທີ່ແບບຝັນໄວ້, ບາງຄົນກະຖ້າມີຄອບຄົວແລ້ວກະຢາກໄດ້ບ້ານ ຢາກໄດ້ລົດແບບຊີ້ນະ, ກະຍັງມີຫຼາຍຄົນທີ່ຈະຢາກໄດ້ແບບຊີ້ນະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະຢູ່ໃນຫ້ອງເນາະ, ມື້ນີ້ກະບໍ່ໄດ້ໄປທາງໃດພີ່ນ້ອງ, ມື້ນີ້ກະເປັນວັນຢຸດເຮົາເນາະ. ເຮົາກະຄົນໜຶ່ງແຫຼະທີ່ເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນ, ເປັນບ່ອນຫາເງິນແບບຊີ້ນະ. ມື້ນີ້ເຮົາຊິມາເວົ້າກ່ຽວກັບແບບວ່າເປັນຫຍັງຄົນລາວຄືແບບວ່າເຂົ້າມາທຳງານຢູ່ໄທເພີ່ມຂຶ້ນ ເພີ່ມຂຶ້ນ, ແບບປັດຈຸບັນນີ້ແບບຍິ່ງແບບວ່າຫຼາຍຂຶ້ນ ຫຼາຍຂຶ້ນເນາະ. ອັນນີ້ກໍຕ້ອງຍອມຮັບວ່າຄົນລາວມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ, ຫຼາຍແຮງເນາະ, ໂດຍສະເພາະຄົນແຂວງເຮົາ. ກະໃນຄວາມວ່າລຳບາກຍາກຈົນເນາະ, ບ້ານເຮົາກໍຄືຢ່າງຮູ້ແຫຼະ, ມັນກໍຫາເງິນຄ່ອນຂ້າງທີ່ຈະຍາກ, ໂດຍສະເພາະຄົນຕາມບ້ານນອກແບບຊີ້ນະ, ຕ້ອງມາດີ້ນລົນສູ້ເອົາ ເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ຢ່າລືມວ່າເຮົາເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນ, ກໍພະຍາຍາມຢູ່ໃຫ້ເປັນພີ່ນ້ອງ, ຢູ່ໃນແບບວ່າກອບຂອງເຮົາ, ຢູ່ໃນກົດລະບຽບຂອງປະເທດໄທເນາະ. ແຕ່ຈິງຢູ່ໄທກໍບໍ່ມີຫຍັງຫຼາຍດອກພີ່ນ້ອງ, ຂໍແຕ່ວ່າເຮົາຢູ່ໃຫ້ເປັນເນາະ, ຢູ່ໃນແບບວ່າໃນກົດລະບຽບ ຫຼືວ່າຢູ່ຕາມກົດຂອງຄົນໄທຫັ້ນນະ, ແບບກົດລະບຽບຕາມກົດໝາຍບ້ານເມືອງປະເທດໄທແບບຊີ້ນະ. ເຮົາເຊື່ອວ່າບໍ່ມີຫຍັງແບບວ່າມາວຸ່ນວາຍກັບເຮົາພີ່ນ້ອງ. ກະມາລະຍາດທາງສັງຄົມເຮົາກໍຕ້ອງມີເນາະ, ຢ່າງເຊັ່ນແບບຢູ່ຫ້ອງເຊົ່າແບບຊີ້ພີ່ນ້ອງ, ກໍພະຍາຍາມແບບວ່າຢ່າສຽງດັງລົບກວນຄົນອື່ນແບບຊີ້ນະ. ເຮົາກໍຕ້ອງຮູ້ມາລະຍາດໂນ່ນນີ້ນັ້ນພີ່ນ້ອງ, ຢູ່ນຳແບບວ່າລວມນຳໝູ່ຫຼາຍຄົນ ຫຼືວ່ານຳຄົນແບບວ່າຫຼາຍຮ້ອຍພໍ່ພັນແມ່ມາຢູ່ນຳກັນແບບຊີ້ນະ, ກໍພະຍາຍາມແບບທຳໂຕໃຫ້ດີ ຢູ່ໃຫ້ເປັນພີ່ນ້ອງ. ນັ້ນແຫຼະເຫດຜົນທີ່ຄົນລາວມາຫາເງິນຢູ່ໄທຫຼາຍ ກໍຄືຢ່າງເຮົາວ່າ ດ້ວຍຄວາມແບບວ່າຢາກໄດ້ຢາກມີໃນໂລກປັດຈຸບັນນີ້ພີ່ນ້ອງ, ບໍ່ວ່າໃຜເນາະ, ບໍ່ວ່າເຈົ້າວ່າຂ້ອຍ, ແບບຄວາມຍາກຈົນນະພີ່ນ້ອງ, ມັນກໍຕ້ອງດີ້ນລົນສູ້ເນາະ, ບໍ່ສູ້ມັນກໍຢູ່ບໍ່ໄດ້ໃນໂລກປັດຈຸບັນນີ້ເນາະ. ເພາະທຸກສິ່ງທຸກຢ່າງມັນແບບວ່າໃຊ້ເງິນພີ່ນ້ອງ. ປັດຈຸບັນນີ້ເງິນເປັນໃຫຍ່ເນາະ, ເງິນຄືທີໜຶ່ງອະ, ເງິນສຳຄັນທີ່ສຸດໃນໂລກປັດຈຸບັນນີ້. ບໍ່ມີເງິນກະຢູ່ບໍ່ໄດ້ເນາະ, ຄືຢ່າງທີ່ເຮົາເວົ້າຫຼາຍໆຄລິບທີ່ຜ່ານມາພີ່ນ້ອງ, ເງິນກະສຳຄັນທີ່ສຸດໃນໂລກປັດຈຸບັນນີ້ນະ. ບໍ່ມີເງິນເຮົາກະບໍ່ສາມາດທີ່ຈະໃຊ້ຊີວິດໄດ້. ການທີ່ເຮົາຈະມີແບບຊີວິດທີ່ດີ, ການທີ່ຈະແບບມີຄອບຄົວທີ່ດີ, ມັນກໍຕ້ອງມີເງິນອັນດັບແລກພີ່ນ້ອງ. ໂດຍສະເພາະຄົນລຸ້ນໃໝ່, ຄົນໜຸ່ມຄົນສາວແບບຊີ້ເນາະ, ແບບການທີ່ຈະສ້າງຄອບສ້າງຄົວແບບຊີ້ ມັນກໍຕ້ອງແບບວ່າມີເງິນ. ເພາະວ່າປັດຈຸບັນນີ້ເນາະ, ສັງຄົມລຸ້ນໃໝ່ນີ້ ຄົນຮູ້ສຶກວ່າຄົນມີຄອບຄົວໄວເນາະ, ບາງຄົນນະ 17 18 ກໍມີແລ້ວພີ່ນ້ອງ. ອັນນີ້ກໍຕ້ອງອະທິບາຍກ່ອນວ່າສັງຄົມລາວຕາມຊົນນະບົດແບບຊີ້ ອາຍຸມີຄອບຄົວແຕ່ນ້ອຍຈິງພີ່ນ້ອງ, ເພາະວ່າຕາມສັງຄົມບ້ານນອກຍັງແບບຖືກັນແບບໂບລານຢູ່ພີ່ນ້ອງ. ຄືແບບວ່າຖ້າເກີດວ່າຄົບກັນເນາະ, ໄວລຸ້ນໜຸ່ມສາວຊີ້ນະ, ຄົບກັນເປັນແຟນເປັນຫຍັງ, ຖ້າເກີດວ່າໄປມາຫາສູ່ກັນເລື້ອຍໆ ແບບຄົນເຫັນແບບຊີ້ນະ ຕະຫຼອດແບບຊີ້ນະ, ໄປມາຫາສູ່ກັນຢູ່ ຜູ້ເຖົ້າຜູ້ແກ່ເຂົາເຈົ້າຊິຈັບແບບວ່າແຕ່ງງານແບບຊີ້ນະພີ່ນ້ອງ. ເຖິງແມ້ອາຍຸອາດຈະຍັງບໍ່ຫຼາຍກໍຕາມ, ມັນເປັນແບບວ່າປະເພນີ ຫຼືວ່າແບບຄົນໂບລານແບບຊີ້ນະ, ຍັງຖືກັນມາຢູ່ແບບຊີ້ນະ. ກໍເລີຍກາຍເປັນວ່າຄົນລາວຕາມບ້ານນອກ ຕາມຊົນນະບົດນີ້ ກໍເລີຍແບບມີຄອບຄົວໄວ ແລະກະມີແບບຄອບຄົວແຕ່ນ້ອຍແບບຊີ້ນະ. ກໍເພາະແບບນີ້ແຫຼະພີ່ນ້ອງ, ປະເພນີແບບຊີ້ເນາະ. ການທີ່ຈະມີຄອບຄົວກໍແນ່ນອນແຫຼະ, ຍຸກສະໄໝນີ້ມັນກະ ການທີ່ເຮົາຈະໃຊ້ຊີວິດຢູ່ນຳກັນໄດ້ ມັນກໍມີຫຼາຍປັດໄຈພີ່ນ້ອງ, ແຕ່ວ່າປັດໄຈແລກໆກໍຄືເງິນ. ເງິນນີ້ສຳຄັນທີ່ສຸດພີ່ນ້ອງ, ຄືຢ່າງເຮົາເວົ້າແຫຼະເນາະ, ເງິນ ຖ້າບໍ່ມີເງິນ ຄອບຄົວອາດຈະບໍ່ມີຄວາມສຸກໄດ້ພີ່ນ້ອງ. ຖ້າເກີດວ່າມີເງິນ ບັນຫາທຸກຢ່າງທີ່ເຂົ້າມາ, ບໍ່ວ່າຊິບັນຫາຫຍັງກໍແລ້ວແຕ່, ບັນຫາຄອບຄົວ, ບັນຫາຫຍັງກໍແລ້ວແຕ່ເນາະ, ເງິນສາມາດແກ້ໄດ້. ນັ້ນແຫຼະ ກໍເຮັດໃຫ້ເຮົາຕ້ອງດີ້ນລົນນະ, ແລ້ວກໍເຮັດໃຫ້ຄົນໃນໂລກປັດຈຸບັນນີ້ກໍຕ້ອງດີ້ນລົນເພື່ອເງິນ, ເພື່ອເປົ້າໝາຍດຽວກັນກໍຄືເງິນແຫຼະ. ທຸກຄົນ ທຸກມື້ນີ້ເຮັດຫຍັງກໍແລ້ວແຕ່ ກໍເປົ້າໝາຍດຽວກັນກໍຄືເງິນພີ່ນ້ອງ, ເພາະວ່າເງິນເປັນໃຫຍ່ເດ້, ເງິນສຳຄັນນະເນາະ. ບໍ່ມີເງິນກະ ມັນກະຢູ່ບໍ່ໄດ້, ເງິນກະສຳຄັນທີ່ສຸດໃນໂລກປັດຈຸບັນນີ້ພີ່ນ້ອງ. ແລ້ວທີ່ເຮົາດີ້ນລົນມາຫາເງິນຢູ່ປະເທດໄທກະເພາະເງິນນີ້ແຫຼະ, ເພາະວ່າເງິນກະເຮັດໃຫ້ແບບເຮົາມີຊີວິດທີ່ດີຂຶ້ນ ແລ້ວກະເຮັດໃຫ້ຊີວິດທາງບ້ານເຮົາແບບມີຢູ່ມີກິນ ແລ້ວກະມີຊີວິດທີ່ດີຂຶ້ນ. ເຮົາກະເຊື່ອວ່າຫຼາຍຄົນກະບໍ່ໄດ້ຫວັງແບບວ່າລ່ຳລວຍດອກ, ແຄ່ຫວັງວ່າໃຫ້ຊີວິດຕົວເອງນີ້ດີຂຶ້ນ ແລ້ວກະຊີວິດຄອບຄົວແບບດີຂຶ້ນແບບຊີ້ນະ, ແລ້ວກະບັ້ນປາຍຊີວິດ ຖົ້າແກ່ໄປກໍມີເງິນເກັບສັກກ້ອນໜຶ່ງແບບຊີ້ນະ ເອົາໄວ້ແບບວ່າໃຊ້ຕອນເຖົ້າຕອນຫຍັງແບບຊີ້ນະ. ທຸກຄົນເຮົາກໍຫວັງຢູ່ແບບນັ້ນແຫຼະ ແຕ່ຖ້າເກີດວ່າລວຍກໍດີເນາະ ກໍດີ ເພາະວ່າການລວຍມັນກໍເປັນສິ່ງທີ່ແບບຫຼາຍຄົນກໍຢາກລວຍພີ່ນ້ອງ ແຕ່ວ່າມັນກໍໂອກາດທີ່ຈະລວຍມັນກໍຕ້ອງມີຫຼາຍປັດໄຈພີ່ນ້ອງເນາະ. ທີ່ສຳຄັນກໍຄືຢ່າງເຮົາເວົ້າ ກໍຕ້ອງຮູ້ຈັກໃຊ້ເງິນ ຮູ້ຈັກຫາ ມັນເຖິງຈະລວຍໄດ້ເນາະ. ຖ້າເກີດເຮົາບໍ່ຮູ້ຈັກໃຊ້ເງິນ ບໍ່ຮູ້ຈັກຫາຕອນເຮົາຍັງແບບຍັງນ້ອຍຍັງໜຸ່ມ ມີເຫື່ອມີແຮງແບບຊີ້ ມັນກໍບໍ່ສາມາດລວຍໄດ້ພີ່ນ້ອງ. ແລ້ວກໍຄຳວ່າລວຍແຕ່ລະຄົນມັນກໍບໍ່ຄືກັນພີ່ນ້ອງ. ບາງຄົນມີເງິນແສນສອງແສນອາດຈະຄິດວ່າຕົວເອງລວຍໄດ້ເນາະ, ບາງຄົນມີເປັນລ້ານສອງລ້ານກໍອາດຈະແບບບໍ່ຄິດວ່າລວຍແບບຊີ້ນະ. ຄຳວ່າລວຍມັນກໍແຕກຕ່າງກັນ ຄືເງິນຫັ້ນແຫຼະ ເງິນແບບວ່າແບັງຮ້ອຍແຕ່ລະຄົນມັນກະຊິບໍ່ຄືກັນພີ່ນ້ອງ. ສຳລັບແບັງຮ້ອຍຄືເຮົານີ້ໃຊ້ໄດ້ວັນໜຶ່ງເນາະ ຖ້າຢູ່ປະເທດໄທ ກິນເຂົ້າໄດ້ວັນໜຶ່ງພີ່ນ້ອງ. ແຕ່ສຳລັບຄົນອື່ນອາດຈະບໍ່ໄດ້ແບບຊີ້ນະ ມັນຕ່າງກັນພີ່ນ້ອງ. ການມຸມມອງຄົນເຮົາມັນກະຊິບໍ່ຄືກັນພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກະຊິມາເວົ້າພຽງເທົ່ານີ້ແຫຼະເນາະ ມາເວົ້າເລື່ອງທີ່ວ່າເປັນຫຍັງຄົນລາວເຖິງແບບເຂົ້າມາທຳງານປະເທດໄທຫຼາຍແບບຊີ້ນະ. ກໍຄືຢ່າງເຮົາເວົ້າ ຢູ່ບ້ານເຮົາມັນກະບໍ່ຮູ້ວ່າຊິໄປຫາໃສ ຫຼາຍຄົນກະແບບຕ້ອງດີ້ນລົນເຂົ້າມາຫາຢູ່ທີ່ປະເທດໄທເນາະ. ກະຂອບຄຸນແບບວ່າປະເທດໄທ ຂອບຄຸນຄົນໄທທີ່ແບບວ່າໃຫ້ໂອກາດຄົນລາວຫຼາຍໆຄົນທີ່ແບບວ່າເຂົ້າມາສູ້ ເຂົ້າມາແບບວ່າມາຫາເງິນ ມາແບບວ່າເພື່ອຄອບຄົວເນາະ ເພື່ອຄວາມຢູ່ລອດຂອງຄອບຄົວນະ ເພື່ອຄວາມຫວັງຄວາມຝັນ. ເພາະວ່າຍັງມີຫຼາຍຄົນທີ່ແບບວ່າຢາກໄດ້ໃນສິ່ງທີ່ແບບຝັນໄວ້ ບາງຄົນກະຖ້າມີຄອບຄົວແລ້ວກະຢາກໄດ້ບ້ານ ຢາກໄດ້ລົດແບບຊີ້ນະ ກະຍັງມີຫຼາຍຄົນທີ່ຈະຢາກໄດ້ແບບຊີ້ນະພີ່ນ້ອງ. ກະແນ່ນອນແຫຼະ ຄຳວ່າຢາກຂອງຄົນເຮົາມັນກະຢາກກັນເບິດແຫຼະພີ່ນ້ອງ ຢາກໄດ້ນັ້ນໄດ້ນີ້. ຄຳວ່າຢາກບໍ່ຮູ້ຈັກຄຳວ່າພໍດອກພີ່ນ້ອງ ມັນເປັນເລື່ອງທຳມະດາຂອງມະນຸດເຮົາໃນໂລກປັດຈຸບັນນີ້ເນາະ. ຄລິບນີ້ເວົ້າຫຼາຍກະຄົນຟັງເຂົາເຈົ້າກໍຊິເບື່ອເນາະ ເຮົາກໍຊິໄດ້ປິດຄລິບແລ້ວເນາະ. ຂອບຄຸນພີ່ນ້ອງຫຼາຍໆທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈເຮົາແດ່ເດີ. ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.